ສະບາຍດີຕອນເຊົ້າອີກລະ ສະບາຍດີທຸກທ່ານ FC ແລະ ທັງເຊື້ອຊາດລາວ ແລະ ຕ່າງປະເທດທີ່ນັບຖື ແລະ ຮັກແພງເນາະ. ໂອ້ ສອງມື້ຫາຍໜ້າຫາຍຕາໄປ ອອກໄປວຽກທາງນອກເລັກໆນ້ອຍໆ ມາແລ້ວກະຫຼາຍອັນເນາະ. ດັ່ງນັ້ນ ແຕ່ວ່າກະພະຍາຍາມຕິດຕາມຂ່າວໆ ແລ້ວກະເພື່ອໃຫ້ທັນກັບສະພາບການຂອງພວກທີ່ໄອສ໌ ລັດຖະບານອາເມລິກາສົ່ງກັບລາວເນາະ. ມື້ນີ້ກໍຢາກມາເວົ້າເລື່ອງ ຊຶ່ງເປັນສ່ວນສຳຄັນ ວຽກສຳຄັນທີ່ສຸດ ເປັນເລື່ອງລາວດ່ວນ ເຂົາເຈົ້າວ່າ ອັນເວົ້າຂ່າວກໍບໍ່ແມ່ນ ເລື່ອງລາວດ່ວນໆ ທີ່ໄດ້ຮັບຊາບຈາກແຫຼ່ງຂ່າວທີ່ໜ້າເຊື່ອຖື ແລ້ວກໍມີໝູ່ຄູ່ໂທມາໃຫ້ຂໍ້ມູນເລັກໆນ້ອຍໆເພີ່ມເຕີມ. ຂ່າວດ່ວນອັນນີ້ກໍແມ່ນເລື່ອງການຈັບກຸ່ມພວກໄອສ໌ ໄປຈັບເອົາພວກທີ່ຖືກຄະດີທີ່ຜ່ານມາ. ເລື່ອງນີ້ແມ່ນຄະດີທີ່ຜ່ານມາອັນທີໜຶ່ງ. ອັນທີສອງ ຈັບໄປເລີຍເນາະ ໃນສະຖານທີ່ຕ່າງໆ. ມັນມີສອງປະເດັນ ຢາກເວົ້າຜູ້ທີ່ຖືກຈັບ ແລະ ຜູ້ທີ່ບໍ່ທັນໄດ້ຖືກຈັບ ແຕ່ມີຄະດີຢູ່ແລ້ວຫັ້ນນະ. ອັນນີ້ກໍຢາກມາເວົ້າສູ່ຟັງມື້ນີ້. ອັນທີ່ເວົ້າແລ້ວ ເລື່ອງນີ້ກໍເປັນເລື່ອງສຳຄັນ ມັນເປັນເລື່ອງລະອຽດອ່ອນ ເປັນເລື່ອງທາງດ້ານກົດໝາຍເດີນະ. ຢາກເວົ້າທຳອິດນີ້ ອັນທີໜຶ່ງຄືຜູ້ທີ່ຖືກຈັບແລ້ວ ເອົາໄປແລ້ວ ຢູ່ສະຖານທີ່ໃດສະຖານທີ່ໜຶ່ງໃນສະຫະລັດອາເມລິການີ້ ແຕ່ເພິ່ນຊິໄປທ້ອນຢູ່ບ່ອນໃດເຮົາບໍ່ຮູ້. ແຕ່ລະລັດນີ້ມັນກໍມີ ທາງພາກເໜືອນີ້ອາດຊິໄປຢູ່ຈຸດໜຶ່ງ ພາກກາງຈຸດໜຶ່ງ ຕາເວັນຕົກຈຸດໜຶ່ງ ຕາເວັນອອກຈຸດໜຶ່ງ ອາດຊິສາມສີ່ຈຸດ. ອັນນີ້ແຫຼ່ງຂ່າວອັນນີ້ບໍ່ມີ ເພາະວ່າເພິ່ນກໍບໍ່ເປີດເຜີຍວ່າຄົນຢູ່ແຖວໃດ. ຮູ້ຈັກແຕ່ພວກຍາດໃກ້ຊິດເທົ່ານັ້ນ ຫຼືວ່າຜູ້ທີ່ກ່ຽວຂ້ອງຄອບຄົວນະ. ອັນທີສອງ ແລະ ຜູ້ບໍ່ທັນໄດ້ຖືກຈັບ ກໍອັນນີ້ກໍໃຫ້ຕຽມໂຕຕຽມໃຈຄືກັນ ຊິໃຫ້ເພິ່ນຈັບບໍ່ ຫຼືວ່າຊິເຮັດແນວໃດເນາະ. ຄັນວ່າຊິໃຫ້ເພິ່ນຈັບ ເຮົາກໍຕ້ອງໄດ້ຕຽມໂຕຕຽມໃຈຄືກັນ. ອັນທີໜຶ່ງກໍຄືກະຕຽມການເງິນ ພວກທີ່ມີບຳນານແລ້ວນີ້ກໍແມ່ນຮີບໂຮມມາແລ້ວ. ໂອເຄ ຊິຝາກໄວ້ນຳບຸກຄົນທີ່ເຊື່ອໃຈໄດ້ ຄອບຄົວ ຜູ້ໃດມີຄອບຄົວມີເມຍກັນ ແມ່ນລະລົມສູ່ເມຍສູ່ຫຍັງ ຝາກໄວ້ນຳພີ່ນຳນ້ອງ. ຜູ້ບໍ່ມີເມຍເປັນໂສດເປັນຫຍັງກັນນຳພີ່ນຳນ້ອງຫັ້ນລະ ພາກສ່ວນໜຶ່ງ. ພາກສ່ວນທີສອງກໍແມ່ນສົ່ງໄປລາວ. ໂອເຄ ພາກສ່ວນໜຶ່ງ ເພື່ອກະຕຽມເວລາເຮົາໄປບຸນມີສີຂຶ້ນ ເຮົາບໍ່ໄດ້ຖືກໄປປະເທດລີເບຍບໍ່ ປະເທດອິດສະຣາເອວບໍ່ ຕ່າງໆ ທີ່ເພິ່ນມີສັນຍາຕໍ່ກັນລະຫວ່າງປະເທດ. ກ່ອນໜ້າເພິ່ນຈະໄປ ເພິ່ນກໍຕ້ອງມີສັນຍາລະຫວ່າງລັດຖະບານແຕ່ລະປະເທດວ່າຊິເອົາໄປບ່ອນຫັ້ນບ່ອນຫັ້ນ ແຕ່ເອົາໄປເຮັດຫຍັງ ອັນນັ້ນເຮົາບໍ່ລົງເລິກເນາະ ເຮົາບໍ່ຮູ້ ກໍຍັງບໍ່ສາມາດເວົ້າໄດ້ ຂອງມັນນີ້ ມັນເປັນເລື່ອງລະອຽດອ່ອນ ແລ້ວກໍເປັນການກະທົບຈິດໃຈຂອງຫຼາຍຄູ່ຫຼາຍຄົນ. ເຮົາເວົ້າແຕ່ເລື່ອງມັນສ່ວນມັນດີ ການກະທົບຈິດໃຈມັນມີຢູ່ແລ້ວ ທີ່ຜ່ານມາ ຄວາມຜິດພາດຂອງຊີວິດໃຜກໍຄິດ ລາງເທື່ອມັນກໍເກີດຈາກອາລົມ ເກີດມາຈາກຮໍໂມນ ເກີດມາຈາກການມົວເມົາ. ໂອເຄ ສອງມາເກີດຄວາມຄຽດແຄ້ນ ການໃຫ້ອະໄພຊຶ່ງກັນແລະກັນບໍ່ໄດ້ ຖືວ່າໂລກນີ້ຕົວເອງ ໂອເຄ ເກີດມາແລ້ວແມ່ນບໍ່ຕາຍ. ຄັນບໍ່ຕາຍຊັ້ນແລ້ວ ມັນມີຄວາມອິດສາລິດສະຍາກັນ ແລະ ຄວາມຄຽດແຄ້ນມັນມີ. ຄັນເຮົາຄິດໄດ້ວ່າ ໂລກນີ້ມັນມີບ່ອນຈົບ ກໍຊິບໍ່ມີບັນຫາໂຕນີ້. ດັ່ງນັ້ນ ການເກີດຂອງຄົນໃນຕົ້ນທຶນບໍ່ແຕກຕ່າງກັນ ເຮົາບໍ່ຊື່ກັນ ໃຫ້ອະໄພຊຶ່ງກັນແລະກັນ ຖືວ່າຈົບ. ເລື່ອງຜ່ານຄືຜ່ານ ແຕ່ເລື່ອງອະນາຄົດນີ້ເຮົາຕ້ອງເອົາໃຈໃສ່. ຜູ້ທີ່ບໍ່ຖືກຈັບນີ້ຫັ້ນກໍແມ່ນໃຫ້ຕຽມຄືກັນເນາະ ແລະ ການຕຽມອັນນີ້ ອັນທີໜຶ່ງ ຢາກເວົ້າສາມປະເດັນໃຫຍ່ ທີ່ເອົາແຫຼ່ງຕິດຕາມ ແລະ ກໍປຶກສາຫາລືນຳຜູ້ທີ່ມີຄວາມກ່ຽວຂ້ອງທາງດ້ານ immigration ນີ້ຕື່ມ. ສະນັ້ນຫຼາຍຄົນກໍໂທມາ ໂອ້ຍ ລຸງເດດເອີຍ ຮູ້ກັບພວກສະຖານທູດບໍ່ ຢາກໃຫ້ເພິ່ນຊ່ອຍ. ໂອ້ ຮູ້ ທາງຮູ້ກໍຮູ້ແລ້ວ ຫາກບໍ່ຮູ້ຈິງ ເພາະວ່າຢູ່ໃນສະຖານທູດເພິ່ນກໍສັບປ່ຽນກັນເລື້ອຍໆໄດ໋. 3 ປີແລ້ວກໍກັບເນາະ. ສ່ວນຕົວກໍບໍ່ໄດ້ຢູ່ ໄປຢູ່ອາຄັນຊໍ ໄປເຮັດວຽກເຮັດງານ ໄປຢາມພີ່ຢາມນ້ອງ ບໍ່ໄດ້ເປັນມາດຕະຖານຢູ່ໃນອາເມລິກາກໍໄດ້ ຢາມພີ່ຢາມນ້ອງ ເທື່ອກໍໄປຫັ້ນໄປນີ້ ໃຫ້ລູກໃຫ້ຫຼານໄປຮ່ວມຫັ້ນຮ່ວມນີ້. ເລື່ອງຮູ້ກໍຮູ້ແລ້ວ ກໍເຄີຍໄປຮ່ວມເພິ່ນ ບຸນປີໃໝ່ລາວ ບຸນທີ 2 ທັນວາກໍໄປໄດ້. ສ່ວນເລື່ອງຮູ້ອັນນີ້ຕາມເບິ່ງແລ້ວ ສຶກສາມາແລ້ວ ທາງເພິ່ນກໍບໍ່ມີສິດຫຍັງເຮັດໄດ້. ເວົ້າລວມແລ້ວລັດຖະບານລາວເພິ່ນກໍຮັບເອົາ ຫາກແຕ່ວ່າບໍ່ມີບັດເຈັດເດ້ ບໍ່ມີບັດເຈັດ ແລ້ວກໍບໍ່ມີເງິນຕາມແຫຼ່ງ ແລ້ວກໍບໍ່ມີເງິນທາງພາກສ່ວນອາເມລິກາເນີ້ຍໄປຊ່ອຍເດ້. ເພິ່ນຊິຊ່ອຍຫຍັງ ຄືເພິ່ນເວົ້າແລ້ວ ທາງອາເມລິກາເຂົາເຈົ້າເຮັດຜິດລະ ຂ້ອຍເອົາເຈົ້າມາ ມາເຮັດຜິດລະ. ເວລາເຈົ້າໄດ້ສັນຊາດ ເຈົ້າກໍສາບານໂຕລະ ວ່າຈະຊື່ສັດປະຕິບັດຕໍ່ກົດໝາຍບ້ານເມືອງ ສະແດງວ່າເຈົ້າລົບລ້າງຄວາມສາບານເຈົ້າ. ລາວເວົ້າໄປຊັ້ນເດ້ບາດນີ້. ໂຊ ດັ່ງນັ້ນແລ້ວນີ້ ອັນນີ້ມັນ ເພິ່ນບໍ່ມີສິດຫຍັງກ່ຽວຂ້ອງ ແມ້ກະທັ່ງສະຖານທູດອາເມລິກາຢູ່ລາວຄືກັນ. ຄັນຖືກສົ່ງມາແລ້ວ ຢ່າໄປເຂົ້າເສຍເວລາ ເພິ່ນກໍບໍ່ມີສິດຫຍັງເຮັດໄດ້. ທັງສອງສະຖານທູດນີ້ໝາຍຄວາມວ່າມີແຕ່ຜູ້ເປັນການປຶກສາຫັ້ນໄດ້ ຊິໃຫ້ເພິ່ນຮັບປະກັນນັ້ນ ຄືແນວຄິດຂອງເຮົາວ່ານັ້ນນີ້ ເພິ່ນເຮັດບໍ່ໄດ້ ມັນເປັນສ່ວນບຸກຄົນ ຄະດີນີ້ເພິ່ນກໍບໍ່ຮູ້ອີກ. ໂດຍສະເພາະແມ່ນພວກທີ່ມາໃນນາມອົບພະຍົບເນີ. ອັນພວກມາພາສປອດ ໂອເຄ ເວົ້າໄດ້ ເພາະເປັນຄົນເພິ່ນກໍແມ່ນ ຜິດພາດຫຍັງ ລາງເທື່ອມັນໝົດພາສປອດບໍ ຫຼືວ່າວີຊາໝົດ ອັນນີ້ປຶກສາເພິ່ນໄດ້ ໂທສາມາດເພິ່ນຊ່ອຍໄດ້ ຈຳພວກນັ້ນ ອັນຈຳພວກທີ່ມານັ້ນແຫຼະ ພາສປອດ. ສ່ວນນັ້ນເນີ ຄຳຖາມທີ່ຖາມມາທັງໝົດນີ້ ຊິຕອບໄປແບບວ່າບໍ່ລະອຽດ ແຕ່ວ່າກໍເປັນຊ່ອງທາງອັນໜຶ່ງ ບໍ່ໃຫ້ຄຶດ. ຄືຫຼາຍຄົນກໍເວົ້າວ່າ ໂອ້ຍ ລຸງໂທເຂົ້າສະຖານທູດ ເພິ່ນຄືບໍ່ຮັບ. ມັນບໍ່ແມ່ນເພິ່ນບໍ່ຮັບ ຄັນຮັບໄປແລ້ວກໍບໍ່ທັນໄດ້ເວົ້າຫຍັງ ແລ້ວກໍເອົາສັບບໍ່ເປັນອັນຫຍາບໆຄາຍໆ ແລ້ວກໍເພິ່ນຊິຮັບເປັນຫຍັງ? ທີ່ຈິງກໍເວົ້າສະບາຍດີສາກ່ອນ ຊິເຮັດຫຍັງເວົ້າຫຍັງ. ດຽວນີ້ມັນວ່າມີທັງລົບທັງຊົມຫັ້ນແຫຼະ. ຄັນທັງລົບມັນກໍເພິ່ນບໍ່ຢາກເວົ້າແຫຼະ ຄັນທັງຊົມເພິ່ນກໍຢາກລົມຢູ່. ສະຖານທູດນີ້ແມ່ນກັ່ນກອງເອົາມາເດ້ ທາງກະຊວງການຕ່າງປະເທດກັ່ນກອງ ຫຼືລາງເທື່ອກໍໄດ້ມາຈາກກະຊວງອື່ນມາຮ່ວມ. ໂຊ ດັ່ງນັ້ນແລ້ວນີ້ ຕາງໜ້າຊາດເດ້ສະຖານທູດ ເຮົາເຂົ້າໄປໃນສະຖານທູດ ຖືວ່າເຮົາເຂົ້າປະເທດລາວ. ດັ່ງນັ້ນ ການຊິເວົ້າຊິວ່າຊິເຮັດຫຍັງ ເຮົາກໍຕ້ອງໄດ້ລະມັດລະວັງ. ຄັນຊິໂທເວົ້າເລື່ອງວຽກເລື່ອງງານ ກໍລົມເພິ່ນດີໆ ສາມນັ້ນສາກ່ອນ ສະບາຍດອກສະບາຍດີ ເຮົາຈະປຶກສາຫາລືເພິ່ນໄດ້. ອັນນີ້ໂຍນເຂົ້າໄປແລ້ວ ໂອ້ໂຫ ມັນສັບບໍ່ເປັນຕາຟັງແລ້ວ ເພິ່ນກໍບໍ່ຢາກຮັບແລ້ວເນາະ. ອັນນີ້ກໍບໍ່ແມ່ນວ່າເລື່ອງຈິງ ອັນນີ້ນະ. ຫຼາຍໆຄົນກໍ ຜູ້ຂ້ານີ້ນັ່ງຢູ່ຂ້າງກໍມີ ຜູ້ໂທກໍໄດ້. ໂອເຄ ໂຊ ດັ່ງນັ້ນແລ້ວນີ້ ເຂົາເຮັດເລື່ອງການຈັບນີ້ ມັນຖືວ່າມັນມີສອງປະເດັນທີ່ເຮົາຄວນຊິສຶກສາຫັ້ນນະ. ແລະ ບາດນີ້ຫັ້ນ ການແກ້ໄຂເດີ ອັນນີ້ເປັນຈຸດສຳຄັນ. ຜູ້ທີ່ຖືກຈັບແລ້ວຊິຢູ່ໃສກໍຕາມ ໜຶ່ງ ບໍ່ໃຫ້ເຊັນຫຍັງເດີ. ຄຳເຊັນຫຍັງ ອ່ານແລ້ວກໍອ່ານໄປ ບໍ່ເຊັນເດັດຂາດ ຢ່າເຊັນ. ອັນທີສອງ ສຳຄັນອີກ ສຳຄັນຫຼາຍທີ່ສຸດ ຕ້ອງມີ lawyer ປະຈຳໂຕ. ທາງ lawyer ນີ້ແມ່ນເອົາ ຄັນເປັນອັນດີແທ້ ແມ່ນ lawyer ທີ່ແລ່ນຄະດີໃຫ້ ເວລາເຮົາເຂົ້າຄຸກນະ ແລ້ວເຮົາອອກມາ ທຸກຄົນມີ lawyer ໝົດ ປະຈຳເຄສ ປະຈຳຄະດີຂອງໃຜມັນ. ຄັນຖ້າບໍ່ມີ ເພິ່ນລົ້ມຫຼາຍຕາຍຈາກ lawyer ຫາ lawyer immigration. ຢ່າໄປເອົາ lawyer ທີ່ມີວິຊາການດ້ານອື່ນ ເອົາວິຊາການກ່ຽວກັບເລື່ອງ immigration ອັນດຽວ. ໂອເຄ ໃຫ້ຕິດຕໍ່ໄປຍັງ ອັນສຳຄັນກໍແມ່ນລັດທີ່ໂຕເອງຢູ່ ທີ່ມີຄະດີຢູ່. ອັນນີ້ແມ່ນແນວຄິດເດີ ອັນນີ້ຫາບໍ່ມີໃຜບອກດອກ. ແຕ່ວ່າສ່ວນຫຼາຍແລ້ວ ຄັນເຮົາມີຄະດີຢູ່ໃສ ເຮົາກໍຕ້ອງການ lawyer ຢູ່ຫັ້ນ ຕ້ອງແມ່ນ lawyer immigration. ຜູ້ລາງຄົນນະອາດຊິບໍ່ມີເງິນພຽງພໍ ຖືວ່າແພງ. ຄັນຖ້າວ່າເງິນຫັ້ນບໍ່ຫຼາຍ ໂອເຄ ຫຼືວ່າບໍ່ພຽງພໍ ມີ lawyer ທີ່ອາສາສະໝັກທີ່ເຂົາເຈົ້າອອກມາໃໝ່ ກົດເຂົ້າໄປໃນອັນນະ Google ເຊີດເບິ່ງ ມີເດີ ມີ ລາງເທື່ອເພິ່ນກໍຊ່ອຍຟຣີກໍມີ ຊິເປັນຄົນເອເຊຍເຮົາກໍມີ. ອັນນີ້ແຕ່ວ່າເປັນ lawyer ກ່ຽວກັບເລື່ອງ immigration ເປັນອັນທີສອງເດີ ນີ້ອັນສຳຄັນທີ່ສຸດ ອັນທີສອງ. ອັນທີສາມຫັ້ນແມ່ນໃຫ້ lawyer ເຮັດເອກະສານສະເໜີວ່າຕ້ອງການໄປຢູ່ລາວ ໄປລາວ ຫຼືວ່າອອກຈາກປາກເວລາການສືບສວນອີກຄັ້ງສຸດທ້າຍຫັ້ນນະ. ຊິມີການສືບສວນນະ ຄືເພິ່ນເອົາໄປປະໄວ້ຢູ່ເທົ່າໃດ ຄືສົມມຸດວ່າເອົາໄປປະໄວ້ບ່ອນຈຸດຊິໄປທາງພາກໃຕ້ນີ້ແມ່ນລຸຍຊານາ ຊີ້ ໃຫ້ແມ່ນໃຫ້ເຮົາຫັ້ນສະເໜີວ່າຕ້ອງການໄປຢູ່ລາວ ກໍບໍ່ເວົ້າໄປຕັ້ງຖິ່ນຖານຢູ່ລາວເດີ. ການຢູ່ລາວ ຖ້າເຈົ້າເຮັດຜິດນີ້ຈະເປັນເລື່ອງໃໝ່ອີກ. ສະນັ້ນກົດໝາຍໄປລາວນີ້ ມັນກໍມີສອງອັນ ຂ່າວໜຶ່ງກໍວ່າ 3 ປີໄດ້ເປັນປະຊາຊົນ, ຂ່າວໜຶ່ງກໍແມ່ນ 5 ປີ. ໂອເຄ ສ່ວນທາງນັ້ນ ແລະ ອັນນີ້ສອງຂ່າວອັນນີ້ຫັ້ນ ເມື່ອພຸ້ນລະຈຶ່ງຕິດຕໍ່ຕິດຕາມໄປທາງກະຊວງທີ່ກ່ຽວຂ້ອງວ່າແມ່ນຈັກປີ. ບາງຄົນອາດຊິໄດ້ໄວກ່ອນ ຖ້າມີຜົນງານເຮັດດີນຳຊາດບ້ານເມືອງ ຊ່ວຍເຫຼືອເກື້ອກູນ ໂອເຄ ປະຕິບັດໂຕເປັນຜູ້ດີ ແລ້ວກໍອາດຊິໄດ້ໄວ ແລ້ວກໍອາດຊິມີສິດຫຼາຍອັນ ໂອເຄ ສາມາດຮອດເປັນປະຊາຊົນທີ່ສາມາດເລືອກຕັ້ງໄດ້ ປ່ອນປະກອບສ່ວນນຳພັກລັດ ອາດເປັນໄປໄດ້ ເພາະວ່າເພິ່ນກໍ ຂອງມື້ນີ້ເພິ່ນກໍອະໄພລະ ບໍ່ເຖິງບໍ່ແນ່ ຄັນບໍ່ອະໄພເພິ່ນກໍບໍ່ໃຫ້ພວກເຮົາໄດ້ກັບເມືອຢຽບແຜ່ນດິນເພິ່ນລະເນາະ. ໂຊ ເຮົາມາແລ້ວກໍຄືເຮົາມາ. ໂຊ ນັ້ນແລະນີ້ ເລື່ອງນີ້ກໍບໍ່ຢາກໃຫ້ຄິດຫຼາຍ ໃຫ້ຕັ້ງອົກຕັ້ງໃຈ. ອັນທີ່ສຳຄັນທີ່ສຸດ ຢາກສຸດຄລິບໄວ້ພຽງອັນເທົ່ານີ້ຫັ້ນ ແມ່ນໃຫ້ເຮັດປະຕິບັດຄຳນຳ ຫຼືວ່າທີ່ຂ້າພະເຈົ້າໄດ້ສຶກສາ ແລະ ຄົ້ນຄວ້າ ແລະ ຕິດຕໍ່ໄປທາງພະແນກທີ່ກ່ຽວຂ້ອງ. ສາມອັນນີ້ເປັນເລື່ອງສຳຄັນ. ລຳຄືນອີກເທື່ອໜຶ່ງ ອັນທີໜຶ່ງ ຄືບໍ່ໃຫ້ເຊັນຫຍັງ ໂອເຄ. ອັນທີສອງ ໃຫ້ມີ lawyer ປະຈຳໂຕ. ອັນທີສາມ ໃຫ້ສະເໜີໂຕໄປຢູ່ປະເທດລາວ ແຜ່ນດິນເກີດ. ແລະ ດັ່ງນັ້ນ ໃນການສະເໜີນີ້ກໍໃຫ້ທາງລູກເມຍ ຫຼືວ່າເອື້ອຍອ້າຍນ້ອງເຮັດໃບໜັງສືຢັ້ງຢືນການເກີດ ຢູ່ໃນໂຕເອງເກີດ ຊິເປັນແຂວງວຽງຈັນ ແຂວງປາກຊັນ ແຂວງປາກເຊ ແຂວງໃດກໍຕາມ ໂອເຄ ແຂວງຄຳມ່ວນ ໃຫ້ເຮັດປະໄວ້ ໂອເຄ ເພື່ອຄັນວ່າເປັນຈັ່ງໃດປຶບແລ້ວ ກໍໃຫ້ທາງນັ້ນ ແລ້ວກໍຕິດຕໍ່ໄປທາງພີ່ນ້ອງທີ່ຢູ່ທາງລາວຫັ້ນ. ຄັນຖ້າຍື່ນມາທາງພີ້ບໍ່ໄດ້ໃບໜຶ່ງ ສົ່ງມາທາງພີ້ໃຫ້ lawyer ໃບໜຶ່ງ ເອົາເກັບໄວ້ຢູ່ໃນຜູ້ທີ່ຮອດລາວ ແລ້ວກໍເຮັດເອກະສານປະກອບຮັບປະກັນ ຕິດຕໍ່ທາງກະຊວງທີ່ກ່ຽວຂ້ອງ ໂອເຄ. ສ່ວນອັນນັ້ນແລ້ວນີ້ ອັນອື່ນແທ້ບໍ່ມີຫຍັງເປັນເລື່ອງດ່ວນໆໆ ແທ້ໆ ເພິ່ນເລີ່ມຈັບຫຼາຍໆລັດເດີ ຫຼາຍໆຕົວເມືອງແລ້ວເດີ. ໂດຍສະເພາະແຕ່ລະວັງທີ່ສຸດ July 4 ນີ້ກະບໍ່ຈຳເປັນອີ່ຫຼີຫຼໍກະຄືວ່າຫັ້ນແຫຼະ ໄປໂມດເລັກໆນ້ອຍໆ ນັ່ງເບິ່ງຈູດບັ້ງຟືນບັ້ງໄຟຕາມປະເພນີທີ່ເຮົາເຄີຍເຮັດ ແຕ່ວ່າເຂົ້າຢູ່ໃນມວນສອກມວນຊົນ ມັນເວົ້າບໍ່ໄດ້ຫຼາຍອັນຫັ້ນນະ. ສ່ວນທາງນັ້ນ ໂອ້ ເພິ່ນກະຊິຍົກເວັ້ນຕິ ວັນເອກະລາດແທ້ໆ ກະຊິໄປຈັບກຸມຄຸມຂັງນີ້ກະ ຄວນທີ່ບອກເນາະ. ເອົາ ຂໍໃຫ້ໂຊກດີ ແລ້ວກະສູ້ໆກັບຊີວິດນະ ພະຍາຍາມຕັ້ງໃຈສູ້ ຢ່າອ່ອນແອ. ເຮົາເຮັດຜິດພາດມາລະ ຖືວ່າເປັນກຳຂອງເຮົາ ສູ້ ບຸນມີສີຂຶ້ນ ເຮົາກໍໄປຮອດບ້ານເຮົາ. ຄັນຮອດບ້ານເຮົາ ກໍຄືເຫັນຫຼາຍຄົນເບິ່ງຄລິບນະ ເພິ່ນກໍຮັບຕ້ອນ ມີຫຍັງໃຫ້ພະຍາຍາມຕັ້ງໃຈໃຫ້ໄດ້ໄປຮອດປະເທດຊາດບ້ານເມືອງເຮົາ. ຢ່າສູ່ເຮັດຫຍັງທີ່ຄິດໄປໃນທາງບໍ່ຖືກຕ້ອງ ບໍ່ໃຫ້ຄິດ ໂອເຄ. ໂດຍສະເພາະອັນນັ້ນ ໃຫ້ດ້ອຍຄ່າຕົວເອງນີ້ ບໍ່ໃຫ້ດ້ອຍຄ່າ ໃຜກໍມີຄວາມຜິດ. ຂ້າພະເຈົ້າເອງຜູ້ເວົ້ານີ້ກໍເຄີຍມີຄວາມຜິດຄືກັນ ບໍ່ແມ່ນວ່າບໍ່ມີ ເຖິງຂັ້ນ ບໍ່ເຖິງຂັ້ນຮ້າຍແຮງ ໂອເຄ. ຄວາມຜິດພາດຊີວິດ ບໍ່ວ່າໃຜດອກ ບໍ່ແມ່ນເທວະດາຜູ້ໃດກໍເກີດມາກໍໄດ້ ກໍໄດ້ມາຮຽນຮູ້ ມັນກະ ເຮົາຢາກເຮັດຍ້ອນຄວາມຢາກເຮັດ ຢາກໄດ້ ຢາກດີ ຢາກມີ ຢາກຮັ່ງ ເຮັດໄປ ລາງເທື່ອມັນບໍ່ຮັ່ງເດ້ ເຮັດແນວໃດ ເຮັດໄປແລ້ວມັນບໍ່ຖືກ ເຮັດແນວໃດຫັ້ນນະ. ສ່ວນນັ້ນກໍລຸງເດດມື້ນີ້ບໍ່ມີຫຍັງ ມາດ້ວຍຄວາມເສົ້າມື້ນີ້ນະ. ຄັນຊິເວົ້າແລ້ວ ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້. ຂໍໃຫ້ທຸກທ່ານທີ່ຖືກຈັບແລ້ວ ຂໍໃຫ້ຕັ້ງໃຈ, ຜູ້ທີ່ບໍ່ຖືກຈັບ ທີ່ມີລິສແລ້ວຫັ້ນ ຄະດີຕ່າງໆຫັ້ນນະ ໃຫ້ພະຍາຍາມ prepare ໂອເຄ ຕາມຜູ້ຂ້າແນະນຳ ຫຼືວ່າຜູ້ໃດມີຄວາມຮູ້ເພີ່ມເຕີມກວ່ານີ້ ກໍແມ່ນໃຫ້ພະຍາຍາມເອົາອອກຊ່ອຍກັນ ຫຼາຍໆຊ່ອງທີ່ເຄີຍເຮັດເລື່ອງນີ້. ສ່ວນຕົວນີ້ກໍເຂົ້າໄປ Google ແລ້ວກໍເຂົ້າໄປ Immigration ເຂົ້າໄປອັນນັ້ນແຫຼະ ອັນ ICE ແຫຼະ Immigration Information ຕ່າງໆ ເລື່ອງ ICE ຈຳຫັ້ນນະ. ແຕ່ສ່ວນຫຼາຍເຂົ້າໄປສອງສາມມື້ນີ້ ທາງລາວເຮົານີ້ບໍ່ເຫັນອອກ ມີແຕ່ອອກຕ່າງປະເທດ. ບໍ່ແມ່ນແຕ່ຈັບແຕ່ປະເທດເຮົາເດ້ ທົ່ວໝົດ. ໂອເຄ ປະເທດໃດກໍຖືກຄືກັນ ໂດຍສະເພາະພວກເຂດພວກເຮົາ ທາງເອລຊາວາດໍ ກົວເຕມາລາ ພວກນີ້ຫຼາຍ. ໂອເຄ ໂອເຄ ບາຍ ພໍ້ກັນໃນຄລິບໜ້າ. ຂອບໃຈທີ່ທັງໝົດເດີ FC ຜູ້ທີ່ຕິດຕາມ. ໂອ້ ວິວຂຶ້ນນັ້ນກໍແສນດີໃຈ ແລະກໍຂໍໃຫ້ທຸກຄົນຈົ່ງໝັ້ນຍືນ ຮັກສາສຸຂະພາບ. ບາຍ.